ວ່າອາຈານຊິຖາມວ່າປາດຖະໜາອັນໃດຄືກັນ. ປາດຖະໜາຢາກໄດ້ບຸນແມ່ນບໍ່? ຢາກໄດ້ບຸນເດ້ ຈຶ່ງມາເຮັດມາທຳນີ້ ມານັ່ງມາຄຸມາເຂົ່າ ເຈັບຂ້າງແຂງປວດຂາ ມານັ່ງຟັງທຳອາຈານ ຄູບາອາຈານເນາະ ແມ່ອອກເນາະ ຢາກໄດ້ບຸນເນາະ. ແມ່ອອກເຂົ້າໃຈບໍ່? ຊິໄດ້ບຸນເມືອນີ້ ຊິຫິ້ວ ຫຼື ຊິຫາບ ຫຼື ຊິຫາມ ຫຼື ຊິຄອນເມືອ? ຄູບາອາຈານສະແດງທຳມາ ໂອ້ ຫຼາຍອົງແມ່ອອກ ຫຼາຍອົງ ມີບົດບາດທາງດ້ານສິນ ທາງດ້ານທຳ ນຳເອົາພະທຳຄຳສອນມາລົງສູ່ຈິດສູ່ໃຈອອກຕົນຍາດໂຍມພະສົງຄູບາອາຈານ ເພື່ອເປັນຄະຕິທຳ ນຳພາຊີວິດໃຫ້ມີຄວາມສຸກ ມີຄວາມສົດໃສ ຍ້ອນສິນຍ້ອນທຳ. ອາຈານໝັ້ນໃຈທີ່ສຸດວ່າມາໃນຄັ້ງນີ້ ແມ່ອອກຈະໄດ້ບຸນຕິດຕາມເມືອ ບໍ່ຫຼາຍກໍໜ້ອຍ ເຖິງຖ້າວ່າມັນຊິບໍ່ເປັນຕົນເປັນໂຕໃສ່ກະຕ່າກະບຸງເມືອກໍຕາມ ແຕ່ມັນຕິດໃນຈິດໃນໃຈ ບໍ່ຫຼົງບໍ່ລືມ ນອນໄປກໍຝັນເຫັນ ຫຼັບຕາໄປກໍຄິດຮອດເລື່ອງບຸນ. ສິ່ງທີ່ເຮົາຕັ້ງໃຈເຮັດ ຕັ້ງໃຈທຳ ເອີ້ນວ່າການສ້າງເຫດແຫ່ງຄວາມດີ. ທຸກຢ່າງໃນການສ້າງເຫດນີ້ຕ້ອງໄດ້ມີຮັບຜົນຢ່າງແນ່ນອນ, ບໍ່ມີການສ້າງເຫດໂດຍເສຍເປົ່າ. ການສ້າງເຫດຄືການກະທຳທາງກາຍ ວາຈາ ແລະ ໃຈ. ຜົນໄດ້ຮັບມັນກໍຕ້ອງໄດ້ຮັບທາງກາຍ ທາງວາຈາ ແລະ ໃຈ. ຈາກນີ້ໄປອາຈານຊິໄດ້ນຳເອົາທຳມະສັ້ນໆ ມາເປີດຫູໄຂຕາ ມານຳແສງສະຫວ່າງໃຫ້ແມ່ອອກ ພໍ່ຂາວແມ່ຂາວ ຄູບາອາຈານ ພໍໄດ້ໄປເປັນຄະຕິ ເປັນຂໍ້ຄິດ ເພື່ອປະກອບໃຊ້ໃນຊີວິດປະຈຳວັນຂອງຕົນ ໃຫ້ມີຄວາມສຸກຄວາມຈະເລີນ. ເຖິງຖ້າແມ່ອອກພໍ່ອອກຊິບໍ່ເຂົ້າໃຈ ແລະ ຊິຈື່ຈຳບໍ່ໄດ້ກໍຕາມ, ແຕ່ທຳມະອັນນີ້ມັນສາມາດຕັ້ງຢູ່ໃນຈິດໃນໃຈ ໃນຮ່າງກາຍຂອງພວກເຮົາເບິດທຸກຄົນ. ອອກຕົນຍາດໂຍມ ຕັ້ງໃຈຟັງເດີ້ ເພາະວ່າເປັນມື້ສຸດທ້າຍຕໍ່ໄປ ບາງຄັ້ງແມ່ອອກກໍຊິບໍ່ໄດ້ມີເວລາມາຟັງເທດຟັງທຳຮ່ວມກັນ ເພາະວ່າມາຈາກຕ່າງບ້ານຕ່າງເມືອງຕ່າງແຂວງ ໄດ້ມາມື້ນີ້ຖືວ່າເປັນບຸນ. ອາຈານຊິເວົ້າເລື່ອງຄວາມຈິງແມ່ອອກ ຄວາມຈິງຂອງຊີວິດໃຫ້ຟັງ. ສິ່ງທີ່ພວກເຮົາຫຼີກບໍ່ໄດ້ ໜີບໍ່ມົ້ມ ມັນແມ່ນກົດຂອງຊີວິດທີ່ແທ້ຈິງແມ່ອອກ. ກົດຂອງຊີວິດທີ່ແທ້ຈິງນີ້ ເຂົາເອີ້ນວ່າມັນເປັນກົດຂອງທຳມະຊາດ. ບໍ່ວ່າເຮົາຊິເຊື່ອມັນຫຼືບໍ່ເຊື່ອກໍຕາມ, ກົດຂອງທຳມະຊາດນີ້ມັນມີພະລັງທີ່ສຸດຢູ່ໃນໂລກຈັກກະວານນີ້. ມັນສາມາດທຳງານຢູ່ຕະຫຼອດເວລາຢູ່ໃນຮ່າງກາຍຂອງເຮົາ ຫຼືຢູ່ໃນສະພາບແວດລ້ອມຂອງໂຕເຮົານີ້. ກົດທຳມະຊາດອັນນີ້ເພິ່ນເອີ້ນວ່າກົດຂອງໄຕລັກ. ແມ່ອອກຄືຊິຮູ້ຈັກບໍ່ ກົດໄຕລັກ? ກົດໄຕລັກນີ້ມີອີ່ສັງແດ່? ກົດໄຕລັກນີ້ຄື ໜຶ່ງ ອະນິດຈັງ, ສອງ ທຸກຂັງ, ສາມ ອະນັດຕາ. ອະນິດຈັງກັບທຸກຂັງກັບອະນັດຕານີ້ ແມ່ອອກເຄີຍເຂົ້າວັດເຂົ້າວາ ຊິເຄີຍຟັງມາຕະຫຼອດເນາະ. ມັນເປັນກົດຄວາມຈິງທີ່ພະພຸດທະເຈົ້າໄດ້ຄົ້ນພົບ 2000 ກວ່າປີຫຼັງ ຢູ່ທີ່ພຸດທະຄະຍາ ປະເທດອິນເດຍ ຕຳບົນອຸລຸເວລາເສນານິຄົມ ຢູ່ໃນແຄມແມ່ນ້ຳເນລັນຊະລາ. ອາຈານຢາກຖາມແມ່ອອກພໍ່ອອກວ່າ ເປັນຫຍັງ ເວລາທີ່ເຮົາມີຍາດຕິພີ່ນ້ອງຕາຍໄປ ຈັ່ງຮ້ອງໄຫ້ ຈັ່ງມີຄວາມໂສກເສົ້າ. ເປັນຫຍັງພວກເຮົາທີ່ມີຄວາມຮັກຄວາມສຳພັນທີ່ແນ່ນອນແລ້ວ ຄວາມຮັກຄວາມສຳພັນທີ່ແນ່ນອນນັ້ນເສື່ອມສະຫຼາຍໄປ ຈືດຈາງໄປ ຈຶ່ງເຮັດໃຫ້ພວກເຮົາມີຄວາມທຸກມົກທຸກໃຈ. ເປັນຫຍັງເວລາທີ່ເຮົາຫາເງິນບໍ່ໄດ້ ຫຼືວ່າເຮົາເຮັດເງິນເສຍໄປ ຖືກຫຼຸບຖືກຈົມໄປ ເຮັດໃຫ້ພວກເຮົາມີຄວາມທຸກ ມີຄວາມຫຍຸ້ງຍາກ? ເປັນຫຍັງຮ່າງກາຍຂອງເຮົາເວລາມັນເຈັບມັນປວດ ເວລາມັນແກ່ມັນຊະລາ ພວກເຮົາຈຶ່ງຄິດມີຄວາມທຸກຄວາມຫຍຸ້ງຍາກ? ຖ້າພວກເຮົາໄດ້ຄິດໄດ້ວ່າ ພວກເຮົານີ້ຍັງຢູ່ໃນຂອບເຂດຂອງ ຢູ່ໃນບ່ວງແຫ່ງມານຢູ່ ຊີວິດນີ້ກຳລັງຮັບໃຊ້ຄວາມທຸກຄວາມຍາກແຫ່ງມານຢູ່. ຖ້າພວກເຮົາຮູ້ຈັກກົດໄຕລັກ ຫຼືວ່າເຂົ້າໃຈເຖິງກົດໄຕລັກຢ່າງແຈ່ມແຈ້ງ ພວກເຮົາຊິມີຊີວິດຫຼຸດພົ້ນຈາກຄວາມທຸກ ຫຼຸດພົ້ນຈາກຄວາມທຸກ. ເພາະວ່າກົດຂອງໄຕລັກນີ້ ໄຕນີ້ແປຕາມພາສາບາລີເພິ່ນວ່າສາມ ລັກນີ້ແປວ່າລັກສະນະ ລັກສະນະຂອງອັນໃດ? ລັກສະນະຂອງທຳມະຊາດ. ກໍອາຈານຊິວ່າທຳມະຄືທຳມະຊາດ. ກົດຂອງໄຕລັກນີ້ ໄຕນີ້ແປວ່າສາມ ລັກນີ້ໝາຍລັກສະນະຂອງສິ່ງທີ່ມີຊີວິດ ຫຼືບໍ່ມີຊີວິດທັງປວງຢູ່ໃນໂລກນີ້. ກົດຂອງຄວາມຈິງນີ້ ມັນສາມາດທຳງານຢູ່ໃນໂຕຂອງພວກເຮົານີ້ທຸກໂອກາດເວລາ. ມັນທຳງານຈັ່ງໃດ ເຖິງວ່າເຮົາຊິສະກັດກັ້ນມັນຈັ່ງໃດ ມັນກໍບໍ່ຢູ່ ມັນກໍທຳງານໄປໃນໂຕຂອງມັນ ຕາມການເວລາ. ເຖິງຍາມພວກເຮົານີ້ບໍ່ຢາກໃຫ້ມັນເຖົ້າ ມັນກໍເຖົ້າແຫຼະ ເພາະວ່າກົດອັນນີ້ມັນເປັນກົດຂອງທຳມະຊາດ ມັນທຳງານຢູ່. ມັນເປັນກົດທີ່ຊົງພະລັງທີ່ສຸດໃນໂລກ ສາມາດຄອບຄຸມຈັກກະວານນີ້ໃຫ້ມີການປ່ຽນແປງໄດ້ທຸກໂອກາດເວລາ ນັບແຕ່ຕົ້ນໄມ້ ພູເຂົາ ແມ່ນ້ຳລຳທານ ບໍ່ວ່າແຕ່ຮ່າງກາຍເຮົາ. ແຕ່ນີ້ພວກເຮົາໄປເມົານຳມັນ ບໍ່ຮູ້ຈັກກົດໄຕລັກ ຫາເງິນບໍ່ໄດ້ກໍເປັນທຸກ ຜົວຜິດເມຍກໍເປັນທຸກ ເມຍຜິດຜົວກໍເປັນທຸກ ຜົວຈາກໄປ ເມຍຈາກໄປກໍເປັນທຸກ ລູກຈາກພໍ່ຈາກແມ່ກໍເປັນທຸກ ຜິດຫວັງກໍເປັນທຸກ ຈັ່ງຊີ້ຊະ ຫາເງິນບໍ່ໄດ້ຫຼາຍກໍເປັນທຸກ ທຸກຢ່າງ ພະພຸດທະເຈົ້າເພິ່ນລວບລວມຄວາມທຸກຂອງພວກເຮົານີ້ແມ່ນທຸກຄືກັນ ບໍ່ຕ່າງກັນ. ມີໃຜແດ່ທຸກຕ່າງກັນ ມີບໍ່? ນອກຈາກທີ່ອາຈານເວົ້າມານີ້ ບໍ່ມີ ມີແຕ່ທຸກຄືກັນເບິດເນາະ ທຸກລັກສະນະອັນດຽວກັນ. ຍົກຕົວຢ່າງ ໂອ້ ການເວລາຜົມມັນເຄີຍຫງອກ ໂອ້ຍ ກໍເປັນທຸກ ບໍ່ຢາກໃຫ້ມັນຫງອກ. ແຂ້ວມັນຄອນ ບໍ່ຢາກໃຫ້ມັນຄອນ ມັນກໍເປັນທຸກ ແລ້ວຄອນແລ້ວມັນກໍເຈັບ. ແຕ່ວ່າພວກເຮົາສະກັດກັ້ນມັນບໍ່ໄດ້ ມັນເປັນກົດຂອງໄຕລັກ ທີ່ມັນໝູນຊີວິດເຮົາຢູ່ທຸກມື້ ເຊື່ອບໍ່ເຊື່ອກໍຕາມ ມັນສາມາດທຳງານໄປຕາມການເວລາຂອງມັນແລ້ວ ມັນທຳງານ. ສົມມຸດວ່າບໍ່ຢາກໃຫ້ມັນຮອດມື້ອື່ນເດ້ ມື້ນີ້ຢາກຢູ່ວັດນີ້ເດ້ ມັນກໍບໍ່ຮອດ ມັນກໍບໍ່ຢູ່ແຫຼະ. ຮອດໂມງຮອດເວລາມັນກໍຜ່ານໄປ 8 ໂມງ 9 ໂມງ 10 ໂມງ ຈົນໄປຮອດມື້ອື່ນໄດ້. ອັນນີ້ແຫຼະກົດຂອງໄຕລັກ ກົດຂອງທຳມະຊາດ ກົດຂອງທຳມະທິຕິ ເພິ່ນເອີ້ນວ່າກົດຂອງໄດ ເທີໄລໂລລາມິກ ເພິ່ນວ່າ ແມ່ນເປັນກົດທຳມະຊາດ. ກົດອັນນີ້ ເຖິງຖ້າວ່າຊິບໍ່ມີພະພຸດທະເຈົ້າອຸບັດຂຶ້ນໃນໂລກ ຫຼືມີກໍຕາມ ແຕ່ກົດອັນນີ້ມັນສາມາດຢູ່ໃນໂລກນີ້ຕະຫຼອດເວລາ. ມັນເກີດກ່ອນພະພຸດທະເຈົ້າ ກົດອັນນີ້ ກົດຂອງທຳມະຊາດ. ແຕ່ບໍ່ມີມະນຸດຜູ້ໃດຊິໄປຄົ້ນພົບກົດຄວາມຈິງອັນນີ້ໄດ້ ມີແຕ່ພະພຸດທະເຈົ້າອົງດຽວ ທີ່ໄດ້ຕັດສະຮູ້ຢູ່ໃນເມືອງພຸດທະຄະຍາ ຢູ່ໃນແຄມແມ່ນ້ຳເນລັນຊະລາ ຕຳບົນອຸລຸເວລາເສນານິຄົມ ປະເທດອິນເດຍ ໃນ 2 ປີຫຼັງ. ແຕ່ພະພຸດທະເຈົ້າເພິ່ນນັ່ງໃຕ້ຮົ່ມໂພນັ້ນ ເພິ່ນພາວະນາ ນັ່ງສະມາທິ ບໍ່ແມ່ນເພິ່ນພາວະນາຢາກມີຄວາມສຸກ, ບໍ່ແມ່ນເພິ່ນພາວະນາຢາກໄດ້ບຸນ ແມ່ອອກ. ພະພຸດທະເຈົ້າພາວະນາອັນໃດ? ພະພຸດທະເຈົ້າພາວະນາຢູ່ໃນໃຕ້ຮົ່ມໂພນັ້ນ ເພື່ອພິນິດພິຈາລະນາຫາຄວາມຈິງຂອງຊີວິດ. ສິ່ງໃດທີ່ມັນເປັນຄວາມຈິງຂອງຊີວິດ ໃນເມື່ອເພິ່ນພາວະນາ ເພິ່ນບັນລຸທຳອັນໃດ? ເພິ່ນພາວະນາເຫັນຄວາມຈິງ, ສິ່ງທີ່ເປັນຄວາມຈິງ ເອີ້ນວ່າກົດຂອງໄຕລັກ, ກົດຂອງເທີໂມໄດນາມິກ, ກົດຂອງທຳມະທິຕິ ຄືອັນໃດ? ກົດຂອງທຳມະຊາດ ຄືອາຈານວ່ານີ້ແຫຼະ ມັນໝູນວຽນໄປເປັນທຳມະດາ, ບໍ່ວ່າແຕ່ຊີວິດຄົນ, ສັດ, ສິ່ງທີ່ມີຊີວິດ ຫຼື ບໍ່ມີຊີວິດໃນໂລກ ມັນກໍເປັນກົດຂອງມັນ. ຍົກຕົວຢ່າງຄືໄຟ, ຖ້າພວກເຮົາຮູ້ຈັກກົດແຫ່ງໄຟ, ໄຟນີ້ມັນກົດຂອງມັນຄືຄວາມຮ້ອນ. ບໍ່ມີໃຜຊິຕອບວ່າກົດຂອງໄຟນີ້ແມ່ນຂອງເຢັນ, ບໍ່ມີຈັກເທື່ອ. ອັນນີ້ແມ່ນກົດຂອງທຳມະຊາດ. ຖ້າເຮົາຮູ້ຈັກໃຊ້ໄຟ, ໄຟນັ້ນຈະເປັນປະໂຫຍດໃຫ້ແກ່ເຮົາ ແມ່ອອກ. ໃຊ້ອັນໃດ? ໂອ້ ເຮົາຮູ້ຈັກວ່າໄຟມັນເປັນຂອງຮ້ອນ, ສາມາດເອົາມາຫຸງ, ເອົາມາຕົ້ມໄດ້, ເອົາມາໃຊ້ງານໃຫ້ເປັນປະໂຫຍດໃຫ້ແກ່ເຮົາເອງ, ໃຫ້ແກ່ຊີວິດໄດ້. ແຕ່ກົງກັນຂ້າມ, ເດັກນ້ອຍທີ່ຍັງບໍ່ທັນຮູ້ດຽງສາ, ມັນບໍ່ຮູ້ຈັກວ່າໄຟນີ້ຮ້ອນຫຼືເຢັນ, ມັນກໍຄ້ານໄປ, ໄປຈັບກໍຖືວ່າໄໝ້ອີ່ຫຼີເດ້, ມັນຮ້ອນອີ່ຫຼີ. ຮູ້ບໍ່ຮູ້, ຮູ້ພາສາຫຼືບໍ່ຮູ້ພາສາ, ກົດຂອງໄຕລັກມັນສາມາດຍັງຄົງໝັ້ນຄົງຢູ່ໃນໂຕຂອງມັນເອງ. ກົດຂອງໄຕລັກມັນສາມາດໝູນຊີວິດຂອງເຮົາຢູ່ທຸກໂອກາດເວລາ. ພະພຸດທະເຈົ້າ ຫຼັງຈາກເພິ່ນຕັດສະຮູ້ທຳອັນນີ້ແລ້ວ, ທຳນີ້ເອີ້ນວ່າຕັດສະຮູ້ຄັ້ງແລກ. ເພິ່ນຕັດສະຮູ້ທຳອັນໃດ? ທຳມະຈັກກັບປະວັດຕະນະສູດ ຄືອາຈານໄດ້ພາສູດເມື່ອຫົວຄ່ຳເນາະ, ເປັນທຳສາຍກາງ, ທຳສາຍກາງ ທຳມະຈັກກັບປະວັດຕະນະສູດ ຫຼື ອະລິຍະສັດສີ່. ອະລິຍະສັດສີ່ນີ້ມີອັນໃດ? ມີທຸກ ສະມຸໄທ ນິໂລດ ມັກ. ອັນນີ້ແມ່ນອະລິຍະສັດສີ່ ເປັນທຳສາຍກາງ. ທຸກຄືອັນໃດ? ທຸກຄືຄວາມ ມັນສິ່ງຄອບຄຸມ ເຮົາຄອບຄຸມບໍ່ໄດ້ດັ່ງໃຈ. ສິ່ງຢູ່ໃນຊີວິດນີ້ເຮົາຄອບຄຸມມັນບໍ່ໄດ້ດັ່ງໃຈ, ອັນນັ້ນມັນເກີດທຸກເນາະ. ສະມຸໄທເຫດໃຫ້ເກີດທຸກຄືອັນໃດ? ເຫດໃຫ້ເກີດທຸກກໍຄືສິ່ງທີ່ເຮົາຄອບຄຸມມັນບໍ່ໄດ້ ມັນກໍເກີດທຸກ. ອັນໃດແດ່ທີ່ເຮົາຄອບຄຸມໄດ້ຢູ່ໃນຊີວິດເຮົານີ້? ບໍ່ມີ. ມັນເປັນກົດຂອງທຳມະຊາດ. ມັກປະຕິບັດໃຫ້ເຖິງຄວາມດັບທຸກ. ນິໂລດ ຄວາມດັບທຸກເນາະ, ທຸກ ສະມຸໄທ ນິໂລດ ຄວາມດັບທຸກ. ຄວາມດັບທຸກກໍຄືກັນກັບເຮົາຮູ້ຈັກຂອງກົດຂອງໄຕລັກ. ມັກກໍຄືມັກມີອົງແປດ, ມີສຳມາທິດຖິ, ສຳມາສັງກັບປະ, ສຳມາວາຈາ ໄປຈັ່ງຊັ້ນແຫຼະ, ມີຄວາມເຫັນຊອບ, ມີຄວາມລຳນຶກຊອບ, ມີວາຈາຊອບຕ່າງໆ. ພະພຸດທະເຈົ້າຫຼັງຈາກຕັດສະຮູ້ທຳທີ່ເອີ້ນວ່າທຳມະຈັກກັບປະວັດຕະນະສູດສຳເລັດແລ້ວ, ພະພຸດທະເຈົ້າເທດກັນແລກ ແມ່ອອກ ໃຫ້ແກ່ປັນຈະວັກຄີທັງຫ້າ. ປັນຈະວັກຄີນີ້ ຫຼັງຈາກພະພຸດທະເຈົ້າຊິຕັດສະຮູ້ໜີຈາກເພິ່ນ, ອາຈານຍ້ອນລັດຕັດຕອນໜີຈາກ, ຍ້ອນວ່າພະພຸດທະເຈົ້ານີ້ສັນພັດຕາຫານ, ຄິດວ່າ ໂອ້ ຂະໜາດອົດອາຫານມາເປັນເທົ່າໃດປີ ເທົ່າໃດມື້ ຍັງບໍ່ໄດ້ຕັດສະຮູ້ໄດ້, ມາສັນອາຫານນີ້ແຮງຊິຂີ້ລ້າຍ, ໜີຈາກພະພຸດທະເຈົ້າ ໄປສູ່ປ່າອິສິປະຕະນະມິກະທາຍະວັນ ເມືອງພາລານະສີ, ປະພະພຸດທະເຈົ້າຢູ່ອົງດຽວ. ແຕ່ກ່ອນເພິ່ນອຸປະຖາກເດ້, ປັນຈະວັກຄີທັງຫ້າ ອຸປະຖາກພະພຸດທະເຈົ້າ, ປູສະໜາ ຖ່າຍເຕົ້າ ລ້າງງ່ຽງ. ຫຼັງຈາກພະພຸດທະເຈົ້າອົດອາຫານ ຈົນຮ່າງກາຍນີ້ຊຸດໂຊມເກືອບຊິບໍ່ໄຫວແລ້ວ, ເຫັນແຕ່ຊີ້ນຫຸ້ມກະດູກ, ເຫັນແຕ່ໜັງຫຸ້ມກະດູກ, ຈົນເທວະດາມາດີດພິນສາມສາຍໃຫ້ຟັງ. ສາຍທີໜຶ່ງມັນເຄັ່ງໂພດ, ມັນບໍ່ມ່ວນ. ສາຍທີສາມມັນຍານໂພດ, ມັນກໍບໍ່ມ່ວນ. ດີດສາຍກາງມັນມ່ວນພໍດີ. ພະພຸດທະເຈົ້າຈຶ່ງໄດ້ຕັດສິນໃຈມາສັນໂພຊະນາອາຫານຄາບດຽວຕໍ່ມື້ໜຶ່ງ. ປັນຈະວັກຄີທັງຫ້າໜີຈາກເລີຍ. ຫຼັງນັ້ນ ໃນເມື່ອພະພຸດທະເຈົ້າຕັດສະຮູ້ເປັນພະອໍລະຫັນແລ້ວ, ພະພຸດທະເຈົ້າໄດ້ຄິດວ່າ ໂອ້ ທຳທີ່ເຮົາຕັດສະຮູ້ນີ້ ມັນເປັນທຳທີ່ບຸກຄົນເຂົ້າໃຈຍາກທີ່ສຸດ. ມະນຸດທຳມະດານີ້ບໍ່ສາມາດເຂົ້າໃຈໄດ້. ທຳນີ້ມັນເປັນທຳທີ່ເລິກເຊິ່ງ ແລ້ວກະເຂົ້າໃຈຍາກ. ຄວນຊິໄປເທດໄປໂປດມະນຸດ ຫຼື ສັບພະສັດຫຼືບໍ່ ວ່າຊັ້ນ. ທີ່ຈິງເຮົາໄດ້ເປັນພະອໍລະຫັນຕັດສະຮູ້ແລ້ວ ບໍ່ຄວນຊິໄປ, ຄວນຢູ່ສະບາຍ ບໍ່ຕ້ອງໄປ. ແຕ່ທ້າວມະຫາພົມໄດ້ມາຂໍອາລາດນິມົນບໍ່ໄດ້ດອກ ຂ້ານ້ອຍ. ຖ້າວ່າພະພຸດທະເຈົ້າບໍ່ໄປເທດໂປດສັບພະສັດໃນໂລກນີ້, ສັບພະສັດນີ້ກຳລັງມີຄວາມທຸກ ມີຄວາມມືດ ໄປດ້ວຍກິເລດ ໄປດ້ວຍຕັນຫາ. ຕ້ອງໄດ້ເອົາທຳມະນີ້ໄປສອນເຂົາ ເພື່ອໃຫ້ເຂົາມີຄວາມແຈ້ງ ມີຄວາມສະຫວ່າງ ເພື່ອຄວາມຫຼຸດພົ້ນຈາກຄວາມທຸກ. ດັ່ງນັ້ນ ທ້າວມະຫາພົມຈຶ່ງໄດ້ອາລາທະນາພະພຸດທະເຈົ້າໄປເທດ. ພະພຸດທະເຈົ້າຈຶ່ງໄດ້ຕັດສິນໃຈມີຄວາມເມດຕາ ຄຶດເຫັນປັນຈະວັກຄີທັງຫ້າກ່ອນໝູ່. ຕອນຊິໄປເທດໂປດປັນຈະວັກຄີທັງຫ້ານີ້ ພະພຸດທະເຈົ້າກະໄດ້ກະກຽມ ເອີ້ນວ່າປັບການສະແດງທຳນີ້ເປັນເວີຊັນໃໝ່, ບໍ່ເອົາໂຕເກົ່າ, ເອົາອັນໃໝ່. ເພາະວ່າປັນຈະວັກຄີທັງຫ້ານີ້ຍັງສະແຫວງຫາໃນທາງຫຼຸດພົ້ນນີ້ໄປທາງທີ່ຜິດ, ເປັນຕົ້ນແມ່ນການທໍລະມານຮ່າງກາຍ, ບາງພວກກໍແມ່ນເອົາຊີວິດໄປໝົກໝຸ່ນກັບກາມະຄຸນຈັ່ງຊີ້ ເພື່ອຄິດວ່າເປັນເສັ້ນທາງທີ່ຖືກຕ້ອງ ແລະ ຫຼຸດພົ້ນ. ພະພຸດທະເຈົ້າກໍເລີຍປັບທັດສະນະຄະຕິໃນການເທດ. ເທດຄັ້ງແລກແມ່ອອກ ຢູ່ທີ່ປ່າອິສິປະຕະນະມິກະທາຍະວັນ ເລື່ອງອະລິຍະສັດສີ່. ຜູ້ທີ່ເຂົ້າໃຈກ່ອນໝູ່ ໄດ້ບັນລຸພະອໍລະຫັນ ໄດ້ບວດເປັນພິກຂຸອົງແລກໃນພະພຸດທະສາສະໜາໃນໂລກນີ້ ມີອັນຍາໂກນທັນຍະ ໃນສີ່ຄົນເລີຍບໍ່ໄດ້ບັນລຸທຳ, ມີອົງດຽວບັນລຸທຳແລ້ວ. ການບັນລຸໝາຍຄວາມວ່າ ອັນຍາໂກນທັນຍະຟັງແລະເຂົ້າໃຈດ້ວຍປັນຍາ ສາມາດຕີຄວາມໝາຍທີ່ພະພຸດທະເຈົ້າເທດຫັ້ນອອກ, ສາມາດບັນລຸທຳໄດ້. ດັ່ງນັ້ນໃນສີ່ອົງເດ ສີ່ອົງນີ້ຍັງບໍ່ທັນໄດ້ບັນລຸທຳ. ພະພຸດທະເຈົ້າກໍພະຍາຍາມຢູ່ນຳເຂົາຫັ້ນແຫຼະ, ຢູ່ນຳປັນຈະວັກຄີທັງຫ້າ, ພະຍາຍາມເຕີມທຳມະເຂົ້າໄປເລື້ອຍໆ, ປັບທັດສະນະຄະຕິ, ປັບການເທດ ເພື່ອຢາກໃຫ້ປັນຈະວັກຄີສີ່ຄົນໃຫ້ໄດ້ບັນລຸ. ມີໃຜແດ່? ມີວັບປາ ພັດທິຍະ, ມະຫານາມະ, ອັດສາສິ, ຊື່ຂອງເພິ່ນປັນຈະວັກຄີທັງຫ້າ. ໂກນທັນຍະຫັ້ນບັນລຸທຳແລ້ວ. ໃນມື້ຕໍ່ມາພະພຸດທະເຈົ້າເລີຍເທດ ວ່າຊັ້ນ, ເຮັດຈັ່ງໃດນໍ ວ່າຊັ້ນ, ປັນຈະວັກຄີໃນສີ່ອົງນີ້ ແຕ່ບໍ່ເໜືອນິໄສຕ້ອງໄດ້ບັນລຸທຳເປັນພະອໍລະຫັນໃຫ້ເບິດທຸກຄົນໄດ້. ພະພຸດທະເຈົ້າຕ້ອງໄດ້ເທດອະນັດຕະລັກຂະນະສູດແມ່ນບໍ່ ໃຫ້ແກ່ປັນຈະວັກຄີ. ໃນເມື່ອເທດຈົບແລ້ວ ປັນຈະວັກຄີໃນສີ່ຄົນສາມາດທະຍອຍບັນລຸທຳໄດ້ເປັນພະອໍລະຫັນໄດ້ເບິດທຸກຄົນຫັ້ນນະ. ເພາະວ່າການເທດສະໜາ ການເວົ້າການຈາ ອາຈານເວົ້າໃຫ້ແມ່ອອກຟັງຄືກັນ, ບາງຄັ້ງກໍແມ່ອອກຊິບໍ່ເຂົ້າໃຈ. ຟັງໄປຈັ່ງຊັ້ນນະ, ຈັ່ງໃດກໍຕາມ ຟັງໄດ້ກໍຟັງເອົາ, ຟັງບໍ່ໄດ້ກໍຕ້ອງຟັງ. ໃຫ້ແມ່ອອກຈື່ວ່າກົດຂອງທຳມະຊາດທີ່ອາຈານເວົ້າໄປນີ້ ຢາກໃຫ້ແມ່ອອກເຂົ້າໃຈ ເພື່ອໃຫ້ແມ່ອອກຫັ້ນບໍ່ມີຄວາມໂສກເສົ້າ, ບໍ່ມີຄວາມທຸກໃຈ ໃນກົດຂອງໄຕຣລັກ. ຖ້າແມ່ອອກຮູ້ຈັກກົດຂອງໄຕຣລັກ ແມ່ອອກພໍ່ອອກຊິບໍ່ມີຄວາມທຸກຫຼາຍ, ຊິຫຼຸດພົ້ນຈາກບ່ວງແຫ່ງຄວາມທຸກໄດ້ບໍ່ຫຼາຍກໍໜ້ອຍ, ຊິປະກອບການງານອາຊີບໂດຍບໍ່ມີຄວາມລຳບາກໃນຈິດໃນໃຈ. ຄືອາຈານວ່າ ພວກເຮົານີ້ເປັນທຸກຍ້ອນເອົາຈິດນີ້ໄປຜູກມັດກັບສິ່ງທີ່ມັນປ່ຽນແປງ, ກັບສິ່ງທີ່ມັນຄວບຄຸມບໍ່ໄດ້ຫຼາຍເກີນໄປ, ເຮັດໃຫ້ເຮົາມີຄວາມທຸກ. ຫາເງິນບໍ່ໄດ້ກໍເປັນທຸກ, ຜິດຫວັງຮັກກໍເປັນທຸກ ຈັ່ງຊີ້ຊະ, ພັດພາກຈາກກັນກໍເປັນທຸກ, ທຸກຢ່າງລ້ວນກໍມີຄວາມທຸກທັງເບິດ. ດັ່ງນັ້ນ ຄຳສອນໃນຂອງພະພຸດທະເຈົ້າທີ່ເອີ້ນວ່າກົດຂອງໄຕຣລັກນີ້ ມີໃນພະໄຕປິດົກຫຼາຍເຫຼັ້ມທີ່ເພິ່ນບັນທຶກໄວ້ ໂດຍມີສາມັນຍະລັກຂະນະສູດຈັ່ງຊີ້ເປັນຕົ້ນ. ສາມັນຍະລັກຂະນະສູດນີ້ກໍຄືວ່າ ລັກສະນະຂອງທຳມະຊາດທີ່ມັນໝູນວຽນຢູ່, ບໍ່ມີສິ່ງໃດທີ່ໄປສະກັດກັ້ນ ຫຼືວ່າຢຸດມັນໄດ້. ມີບໍ່ຫວ່ານຢາທະນັງ ອັນໄປ ສະກັດກັ້ນຄວາມແກ່ຄວາມເຈັບໄດ້ ບໍ່ມີ ແມ່ອອກ. ອັນນີ້ແຫຼະກົດຂອງໄຕລັກ ບໍ່ມີ ໃຫ້ເຮົາເຂົ້າໃຈຈັ່ງຊັ້ນ. ມີບໍ່ອັນຜູ້ເປັນອະມະຕະ ກ່ຽວຂ້ອງກັບລວຍແລ້ວບໍ່ຈົນຈັ່ງຊີ້ ມີບໍ່? ບໍ່ມີ. ເກີດຂຶ້ນມາແລ້ວ ເປັນໜຸ່ມເປັນສາວແລ້ວບໍ່ແກ່ບໍ່ເຖົ້າ ມັນມີບໍ່? ບໍ່ມີ. ບໍ່ວ່າຄຸນ ບໍ່ວ່າເຮົານີ້ຊິໂດ່ງຊິດັງ ຊິຈົບຊິງາມ ຊິມີຍົດຖາບັນດາສັກສ່ຳໃດກໍຕາມ ແຕ່ຫຼີກບໍ່ໄດ້ ໜີບໍ່ພົ້ນຂອງກົດໄຕລັກ. ພະພຸດທະເຈົ້າຈຶ່ງໄດ້ປັບອະລິຍະສັດສີ່ ເອີ້ນວ່າທຳມະຈັກກັບປະວັດຕະນະສູດນີ້ ປັບທຳນີ້ລົງມາໄດ້ສອງຂໍ້ໃຫຍ່ໆ. ພະພຸດທະເຈົ້າສົນທະນາກັບພະອະນຸລຸດທະວ່າ ທຳມະຂອງເຮົານີ້ສາມາດປັບຈາກອະລິຍະສັດສີ່ລົງມາສອງຂໍ້ ຄື ໜຶ່ງ ທຸກ ສອງ ກັບວິທີດັບທຸກເທົ່ານັ້ນ. ຈັ່ງວ່າພະພຸດທະເຈົ້ານີ້ໄປເທດຢູ່ໃສກໍຕາມ ທຳມະຂອງເພິ່ນນີ້ ໝາຍເຖິງບໍ່ປະຫຼັກການ ມີຫຼັກການອັນດຽວ ຄື ໜຶ່ງ ທຸກ ສອງ ກັບວິທີດັບທຸກເທົ່ານັ້ນ. ເຖິງຖ້າວ່າເພິ່ນຊິໄປພົບປະກັບອອກຕົນຍາດໂຍມຢູ່ຕ່າງບ້ານຕ່າງເມືອງ ໄປເທດສະໜາ ຍົກເອົາທຳມະຊາດ ຍົກເອົາຕົ້ນໄມ້ ຍົກເອົາເທວະບຸດວະດາມາກໍຕາມ ແຕ່ຫຼັກການເທດຂອງເພິ່ນແມ່ນຢູ່ໃນບົນຫຼັກການອະລິຍະສັດສີ່ ຄືທຸກ ສະມຸໄທ ນິໂຣດ ມັກ. ປັບເຂົ້າມາສອງຂໍ້ກໍຄື ທຸກກັບວິທີດັບທຸກ ສອນໃຫ້ແມ່ອອກດັບທຸກ. ພວກເຮົາມາມື້ນີ້ກໍຢາກໃຫ້ດັບທຸກຫັ້ນລະ ບໍ່ຢາກໃຫ້ມີທຸກເນາະ ແມ່ອອກເນາະ. ຄັນບໍ່ມີທຸກນີ້ ເຮົາກໍມີຄວາມສຸກຂອງມັນສອງອັນເທົ່ານັ້ນ. ບໍ່ມີທຸກມັນກໍຕ້ອງມີສຸກ ຖ້າບໍ່ມີສຸກມັນກໍທຸກເທົ່ານັ້ນ ມີແຕ່ສອງຢ່າງ. ຜູ້ມີເງິນມີຄຳ ມີເຮືອນມີຊານ ເຮົາຊິຄິດວ່າເຂົາເຈົ້າມີຄວາມສຸກຕະຫຼອດການ ເປັນອະມະຕະ ແມ່ນບໍ່ລະ? ບໍ່ແມ່ນ. ພະພຸດທະເຈົ້າຖາມອານົນວ່າ ອານົນ ວ່າຊັ້ນ ສັບເພ ສັງຂາລາ ອະນິດຈາ ສັງຂານທ່ຽງຫຼືບໍ່ທ່ຽງ? ອານົນວ່າບໍ່ທ່ຽງ. ຄັນບໍ່ທ່ຽງແລ້ວ ສົມຄວນເຮົາຊິເອີ້ນວ່າການບໍ່ທ່ຽງນີ້ເປັນຄວາມສຸກຫຼືຄວາມທຸກ? ອານົນວ່າເປັນຄວາມທຸກ. ອັນໃດບໍ່ທ່ຽງແມ່ອອກ? ຊີວິດນີ້ທ່ຽງຫຼືບໍ່ທ່ຽງ? ບໍ່ທ່ຽງ. ກ່ອນແມ່ອອກ ພໍ່ອອກຊິມາຢູ່ຈຸດນີ້ນີ້ ເຄີຍເປັນເດັກນ້ອຍກ່ອນແມ່ນບໍ່? ເຄີຍເປັນທາລົກກ່ອນ. ອັນນັ້ນແຫຼະ ມັນການເວລາທີ່ເອີ້ນວ່າກົດຂອງເທີໂມໄດນາມິກ ກົດຂອງອະນັດຕາ ກົດຂອງອະນິດຈັງ ມັນສາມາດປ່ຽນຊີວິດເຮົາໄປທຸກໂອກາດເວລາ. ຈັກໜ່ອຍນີ້ອີກ 5 ປີ 10 ປີ ມາເຫັນກັນນີ້ກໍຊິຕ່າງເດ້. ຜູ້ເຄີຍຫົວເຄີຍຍິ້ມຫວານ ມີແຂ້ວມີຄາງນີ້ກໍຊິກາຍເປັນແຂ້ວກໍບໍ່ຄົບໄປນຳ ເຫ່ຍໄປນຳແຫຼະ. ຕາເຄີຍຮຸ່ງເຄີຍແຈ້ງ ຫຼຽວເບິ່ງກັນກໍຊິກັ້ງໂກບຈັ່ງຊີ້ແຫຼະ. ແມ່ນບໍ່ນໍ ຈື່ບໍ່ນໍ ຄືເຄີຍເຫັນເອົາແລ້ວໃດບັດນີ້ເນາະ ແມ່ອອກເນາະ. ຕະກີ້ລຸກນີ້ບໍ່ວ່າແຕ່ບັກຂີ້ຫີນຂີ້ຜາປຶງປັງແຫຼະ ດຽວນີ້ບໍ່ໄດ້ແລ້ວ ຕ້ອງເງີ້ງກົ້ນຂຶ້ນກ່ອນ ເອົາມືຄ້ຳກ່ອນຈັ່ງຂຶ້ນນະ. ອັນນີ້ແຫຼະກົດຂອງໄຕລັກ. ພະພຸດທະເຈົ້າວ່າ ອານົນ ສັງຂານນີ້ທ່ຽງບໍ່ຫຼືບໍ່ທ່ຽງ? ອານົນວ່າບໍ່ທ່ຽງ. ຄັນບໍ່ທ່ຽງແລ້ວມັນສຸກຫຼືມັນທຸກ? ອານົນວ່າເປັນທຸກ. ແນ່ ທຸກມາແລ້ວໃດນີ້ໃດ ທຳທີ່ພະພຸດທະເຈົ້າສອນນີ້ມີທຸກແລ້ວໃດ. ມີທຸກແລ້ວ. ຄັນມີທຸກແລ້ວ ພວກເຮົາຄວນຍຶດໝັ້ນວ່າເປັນຂອງເຮົາຫຼືຈັ່ງໃດ? ຄຳຕອບກໍຄືວ່າບໍ່ຄວນແມ່ນບໍ່? ບໍ່ຄວນວ່າເປັນຂອງເຮົາ ເພາະວ່າເຮົາຄອບຄຸມມັນບໍ່ໄດ້. ສິ່ງໃດທີ່ເຮົາຄອບຄຸມມັນບໍ່ໄດ້ ບໍ່ແມ່ນສິ່ງທີ່ມີຊີວິດຫຼືບໍ່ມີຊີວິດ ເຮົາບໍ່ຕ້ອງຍຶດຕິດວ່າເປັນຂອງເຮົາ. ຖ້າບໍ່ຍຶດຕິດເປັນຂອງເຮົາແລ້ວ ພວກເຮົາຊິບໍ່ມີຄວາມທຸກ. ການຈາກໄປ ການພັດພາກໄປ ການເສຍໄປ ມັນເປັນຂອງກົດຂອງທຳມະຊາດ ເອີ້ນວ່າກົດຂອງໄຕລັກ. ເວົ້າຈັ່ງຊີ້ຊະ ໄຕລັກ ໄຕແປວ່າສາມ ລັກສະນະຂອງທຳມະຊາດ ສິ່ງທີ່ປາກົດຢູ່ໃນຄອບຄຸມຈັກກະວານ ຄອບຄຸມຊີວິດຈິດໃຈຂອງເຮົານີ້ເນາະ ແມ່ອອກເນາະ. ຄັນວ່າບໍ່ແມ່ນຂອງເຮົາແລ້ວ ເປັນຫຍັງເຮົາຈັ່ງໄປຫວງ? ແມ່ອອກຫວງບໍ່? ເງິນຄຳຫວງບໍ່? ຄິດຖີ່ບໍ່? ຫວງບໍ່? ຊີວິດນີ້ຫວງບໍ່? ຊັບພາຍນອກພາຍໃນນີ້ ເປັນຫຍັງຈັ່ງຫວງຈັ່ງຫ້າມມັນແທ້ໆ? ສາເຫດທີ່ພວກເຮົາຫວງ ພວກເຮົາຫ່ວງ ພວກເຮົາອັນນີ້ນີ້ ຍ້ອນພວກເຮົາໄປຍຶດຕິດມັນຫຼາຍໂພດ ວ່າເປັນຂອງເຮົາ. ພະພຸດທະເຈົ້າຖາມອານົນ ອານົນ ຮູບນີ້ທ່ຽງບໍ່ ຫຼືບໍ່ທ່ຽງ? ຄັນບໍ່ທ່ຽງແລ້ວເປັນສຸກ ຫຼືເປັນທຸກ? ອານົນວ່າເປັນທຸກ. ຄັນເປັນທຸກແລ້ວຄວນຍຶດໝັ້ນວ່າເປັນຂອງເຮົາ ຫຼືບໍ່ແມ່ນຂອງເຮົາ? ອານົນວ່າບໍ່ແມ່ນຂອງເຮົາ. ຄັນບໍ່ແມ່ນລະດີ, ຄັນແມ່ນລະບໍ່ຖືກ ລະຕອບບໍ່ຖືກ. ຂອງມັນຄອບຄຸມບໍ່ໄດ້ເດ້. ຜົມນີ້ກໍຄອບຄຸມບໍ່ໄດ້, ຫູຕານີ້ຄອບຄຸມບໍ່ໄດ້, ຊັບສົມບັດນີ້ກໍຄອບຄຸມບໍ່ໄດ້. ຄວາມຮັກຄວາມແພງນີ້ມັນກໍຄອບຄຸມບໍ່ໄດ້. ມີຈັກເທື່ອຮັກເປັນອະມະຕະທີ່ບໍ່ຈາກກັນ ມີບໍ່? ບໍ່ມີ. ເບິດຢ່າງກໍບໍ່ເກີນ 70-80 ກໍຈາກກັນໄປແລ້ວ. ບໍ່ຜົວຈາກເມຍກໍເມຍຈາກຜົວ, ບໍ່ລູກຈາກພໍ່ຈາກແມ່ກໍພໍ່ແມ່ຈາກລູກຈາກເຕົ້າ. ອັນນີ້ລະກົດຂອງໄຕລັກ ແມ່ອອກ. ຢ່າຊິໄປເປັນທຸກນຳມັນຫຼາຍເດີ. ບໍ່ແມ່ນວ່າບໍ່ໃຫ້ຫວງ, ບໍ່ໃຫ້ຫ່ວງ, ໃຫ້ເປັນທຳມະຢູ່ໃນຈິດໃນໃຈ ເພື່ອໃຫ້ເຮົາ ຈິດໃຈເຮົາຫຼຸດພົ້ນອອກຈາກບ່ວງແຫ່ງຄວາມທຸກ. ເມື່ອໃດເຮົາໄປຍຶດຕິດມັນວ່າຂອງເຮົາຕະຫຼອດເວລາ, ໂອ້ ເມື່ອນັ້ນແຫຼະກໍພະຍາຍາມແຫຼະ ທຸກຂະໜາດລະບາດນີ້. ໃນເມື່ອມັນຈາກໄປ, ທຸກຢ່າງໃນຊີວິດບໍ່ມີສິ່ງໃດທີ່ບໍ່ຈາກເຮົາໄປ, ຈາກເຮົາໄປເບິດ. ບໍ່ແມ່ນແຕ່ສິ່ງພາຍນອກໃນຕົວເຮົາ ມັນກໍຈາກເຮົາໄປຕະຫຼອດ. ຄວາມແຂງຄວາມແຮງມັນກໍຈາກໄປຕະຫຼອດ, ລົມຫາຍໃຈມັນກໍຊິຈາກເຮົາໄປ. ຕະກີ້ຫັນໃຈສະບາຍ, ດຽວນີ້ຫັນໃຈເຊົາ, 70-80 ກໍຫັນໃຈບໍ່ປົກກະຕິຄືເກົ່າ. ມັນຈາກເຮົາໄປຫຼາຍຢ່າງ, ມັນຈາກໄປ ຈາກໄປ. ຈັກໜ່ອຍຮ່າງກາຍນີ້ ພະພຸດທະເຈົ້າເພິ່ນຊີ້ບອກເຮົາວ່າຂັນຫ້າ ຂັນຫ້າບໍ່ແມ່ນຕົນແມ່ນໂຕ, ມັນປະກອບໄປດ້ວຍທາດສີ່ ຂັນຫ້າ ອາການ 32. ເຮົາສົມມຸດມັນຊື່ໆວ່າເປັນໂຕເຮົາຊື່ໆ, ເປັນໂຕແລ້ວກໍພະຍາຍາມຫວງກັນ. ຜົມຫງອກກໍເປັນທຸກ, ແຂ້ວຫັກກໍເປັນທຸກ, ຕາຟາງກໍເປັນທຸກ, ບໍ່ຈົບບໍ່ງາມກໍເປັນທຸກ, ໄປຫາເສີມຫາແຕ່ງ, ໝັ້ນໃຈຕົວເອງເກີນໄປ 40-50 ປີ, ຈັກໜ່ອຍແຕ່ງເຮັດຈັ່ງໃດມັນກໍບໍ່ຂຶ້ນ. ອັນນີ້ແຫຼະກົດຂອງໄຕລັກເດີ. ທຸກຊີວິດຢູ່ໃນໂລກນີ້ຍ່ອມພັດພາກຈາກກັນເປັນທຳມະດາ. ບໍ່ແມ່ນແຕ່ຊັບພາຍນອກ, ຊັບພາຍໃນມັນກໍຕ້ອງຈາກເຮົາໄປເປັນທຳມະດາ. ຢ່າໄປເກັບມັນໄວ້ວ່າຂອງເຮົາຫຼາຍໂພດ. ກໍຕ້ອງພະຍາຍາມດຸໝັ່ນຂະຫຍັນໝັ່ນພຽນ ເອົາທຳມະທີ່ເອີ້ນວ່າ ອຸອາກາສະຫັ້ນນາ. ຄາຖາຫັງຄາຖາມີ ອຸອາກາສະ ອຸ ໝາຍເຖິງອຸດຖານະສຳປະທາ ເຖິງພ້ອມດ້ວຍການພະຍາຍາມພາກພຽນໃນທາງທີ່ດີທີ່ຖືກຕ້ອງ. ອາລັກຂາສຳປະທາ ເຖິງພ້ອມດ້ວຍການຮັກສາ ຮັກສາຊີວິດທີ່ມັນເກີດມານີ້ ຮັກສາມັນໄວ້. ການຮັກສາຄືຈັ່ງໃດ? ການບໍລິໂພກ ການໄປການມາຕ້ອງມີສະຕິສຳປະຊັນຍະ ມີສິນມີທຳໃນຈິດໃນໃຈ. ອັນນີ້ວ່າເອີ້ນວ່າການຮັກສາ. ຖ້າປ່ອຍປະຊີວິດນີ້ ປົວໄປມວກເມົາຢູ່ໃນກາມະຄຸນນີ້ ຖືວ່າເຮົາບໍ່ຮັກສາຊີວິດ. ຄັນຮັກສາຊີວິດ ຢາກໃຫ້ຊີວິດໝັ້ນຄົງຖາວອນ ຢູ່ສ່ຳມັນຢູ່ໄດ້ ກໍຕ້ອງໄດ້ເອົາຊີວິດນີ້ເຂົ້າຫາສິນຫາທຳ ຈັ່ງຊັ້ນເດີ. ຈື່ແລ້ວບໍ່ ກົດໄຕລັກຫັ້ນແມ່ອອກ ມີອີ່ສັງແດ່? ສັບເພສັງຂາລາອະນິດຈາ ສັບເພສັງຂາລາທຸກຂາ ສັບເພທຳມາອະນັດຕາ ທຸກຂັງ ອະນິດຈັງ ອະນັດຕາ. ອັນນີ້ເປັນຂໍ້ກົດຂອງໄຕລັກ ໃຫ້ຈື່ໄວ້ເດີ. ແມ່ອອກຈື່ຢູ່ບໍ່? ເວົ້າມານີ້ ຈັກຢາກນອນຢາກຮ້າຍນຳບໍ່ຈັກດອກ ເວົ້າໄປນີ້ ຈື່ນຳແດ່ເດີ. ຢາກເບິດທຸກເດີແມ່ອອກເດີ, ຢາກຜ່ອນຄາຍຄວາມທຸກຢູ່ໃນຈິດໃນໃຈ, ເອົາກົດຂອງທຳມະຊາດນີ້ໄປໄວ້ໃນໃຈ ໃຫ້ຄິດວ່າທຳມະຊາດນີ້ ຄືອາຈານວ່າ ມັນທຳງານຢູ່ໃນໂຕເຮົາຢູ່, ບໍ່ມີຫວ່ານຢາຄາຖາເວດມົນອັນໃດຊິສະກັດກັ້ນມັນໄດ້. ກົດຂອງໄຕລັກ ມັນທຳງານຢູ່ຕະຫຼອດເວລາ, ມັນເປັນກົດຂອງທຳມະຊາດ. ມີການປ່ຽນແປງຢູ່ທຸກໂອກາດເວລາ. ເງິນຄຳຄືກັນ, ມີມາແລ້ວກໍຈ່າຍໄປ, ມີມາແລ້ວກໍຈ່າຍໄປ, ໃຊ້ສອຍເລັກໆນ້ອຍໆ, ບໍ່ແມ່ນວ່າມັນຊິໝັ້ນຄົງອີ່ຫຍັງຄືກັນ, ປ່ຽນແປງໄປເບິດ, ຕົ້ນໄມ້ ພູເຂົາ ແມ່ນ້ຳລຳທານ, ຄັນເຮົາຮູ້ຈັກ ກໍຄືອາຈານປຽບເໝືອນການຮູ້ຈັກໄຟຫັ້ນແຫຼະ. ຖ້າບໍ່ຮູ້ຈັກໄຟນີ້ ຈັບນີ້ມັນໄໝ້ມື, ຖ້າຮູ້ຈັກໄຟນີ້ ໃຊ້ໄຟມັນກໍເປັນປະໂຫຍດໃຫ້ແກ່ພວກຊີວິດຂອງພວກເຮົາ. ກົດເກນຂອງຊີວິດຂອງທຳມະຊາດຄືກັນ, ຕ້ອງຮູ້ຈັກໃຊ້ມັນ, ມັນຈັ່ງຊິເປັນປະໂຫຍດ. ດັ່ງນັ້ນ ອາຈານກະມີຄຳຄິດຄຳເຫັນ ມີທຳມະສັ້ນໆສ່ຳນີ້ ມາເວົ້າສູ່ແມ່ອອກພໍ່ອອກຟັງ ເນື່ອງໃນໂອກາດງານເຜີຍແຜ່ສິນລະທຳຢູ່ທີ່ວັດພູລະຄັງທອງແຫ່ງນີ້ເນາະ. ສົມຄວນແກ່ການເວລາ, ແມ່ອອກກະຊິເມື່ອຍນັ່ງ, ຄູບາກະຊິເມື່ອຍ, ເຫັນສົມຄວນແກ່ເວລາ. ເຖິງຖ້າຊິເມື່ອຍຊິເຈັບປານໃດກໍຕາມ, ເພາະວ່າເປັນຄືນສຸດທ້າຍ ອາຈານກໍໄດ້ມາເວົ້າມາວ່ານີ້, ສິ່ງໃດທີ່ມັນຜິດພາດ ແມ່ອອກບໍ່ເຂົ້າມົກເຂົ້າໃຈ ກໍຂໍອະໄພນຳຍາດໂຍມ ນຳຄູບາອາຈານ. ແຕ່ຈັ່ງໃດກໍຕາມ ອາຈານໄດ້ນຳມາເວົ້ານີ້ ລ້ວນແລ້ວແຕ່ແມ່ນທຳມະຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າຂອງພວກເຮົາທັງນັ້ນ, ບໍ່ໄດ້ເອົາເນື້ອຄວາມອັນອື່ນມາເວົ້າ ເພື່ອຢາກໃຫ້ແມ່ອອກພໍ່ອອກມີຄວາມສຸກ ມີຄວາມຈະເລີນໃນຈິດໃນໃຈ, ມີສິນມີທຳໃນຈິດໃນໃຈ, ປະກອບການງານ ມີຄວາມຈະເລີນຮຸ່ງເຮືອງໃນຊີວິດ, ໃຊ້ຊີວິດບໍ່ປະໝາດ, ໃຊ້ຊີວິດບໍ່ປະໝາດ, ເກີດມາເປັນຊີວິດທີ່ແສນຍາກ ຄືຄູບາອາຈານເພິ່ນເທດຫັ້ນລະ. ໃນທ້າຍທີ່ສຸດນີ້ ຂ້ານ້ອຍ ຫຼື ອາດຕະມາ ຂໍໄຫວ້ວອນເອົາຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ, ອານິສົງຜົນສິນຜົນທານ ທີ່ອອກຕົນຍາດໂຍມຄູບາອາຈານ ໄດ້ມາພາກພຽນປະພຶດວັດປະຕິບັດທຳໃນສະຖານທີ່ແຫ່ງນີ້ ດ້ວຍເຈດຕະນາ ດ້ວຍສັດທາອັນແຮງກ້າ, ຂໍພະລາອານິສົງໃນການປະພຶດວັດປະຕິບັດທຳຄັ້ງນີ້ ຈົ່ງສະທ້ອນຍ້ອນກັບໃຫ້ແກ່ພະສົງຄູບາອາຈານ ອອກຕົນຍາດໂຍມທຸກທ່ານ ຈົ່ງເປັນຜູ້ມີຄວາມຢູ່ເຢັນເປັນສຸກ, ຈະເລີນໃນສິນໃນທຳ, ໄປເໜືອລົງໃຕ້ກໍຂໍໃຫ້ພົບແຕ່ສິ່ງດີໆ, ມີໂຊກມີໄຊ, ມີລາບມີຍົດ ຕະຫຼອດກາລະນານ ທຸກອົງທຸກທ່ານທຸກຄົນດ້ວຍເທີ້ນ. ສາທຸ ສາທຸ ສາທຸ.